ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສິນທະລີ ຈັນທານາ ຂໍລາຍງານສະພາບອາກາດຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ປະຈຳວັນທີ 20 ກັນຍາ 2018. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກຮູບພາບແຜນທີ່ດາວທຽມ. ບໍລິເວນຄວາມກົດດັນສູງຂອງອາກາດມີກຳລັງອ່ອນ ແຜ່ລົງມາປົກຄຸມຢູ່ພາກເໜືອດ້ານຕາເວັນອອກຂອງປະເທດລາວ. ສ່ວນພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້, ຄວາມກົດດັນອາກາດຕ່ຳຍັງສືບຕໍ່ປົກຄຸມ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງລັກສະນະເຊັ່ນນີ້ຍັງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປໃນແຕ່ລະພາກ ແລະ ຕົກປານກາງຢູ່ບາງທ້ອງຖິ່ນແຂວງພາກໃຕ້, ພ້ອມມີລົມພັດແຮງເປັນບາງໂອກາດ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ. ແຂວງວຽງຈັນແທກໄດ້ 22.7 ມິນລີແມັດ, ນະຄອນຫຼວງວຽງຈັນ 33.3 ມິນລີແມັດ ແລະ ປາກຊ່ອງແທກໄດ້ 58.4 ມິນລີແມັດ. ສະພາບລະດັບນ້ຳຂອງ 7 ໂມງເຊົ້າຂອງມື້ນີ້, ລະດັບນ້ຳຂອງຢູ່ຫ້ວຍຊາຍ ແລະ ນະຄອນຫຼວງວຽງຈັນໄດ້ສູງຂຶ້ນເລັກນ້ອຍ. ສ່ວນຢູ່ປາກແບງ, ນະຄອນຫຼວງພະບາງ, ປາກຊັນ, ທ່າແຂກ, ນະຄອນໄກສອນພົມວິຫານ ແລະ ນະຄອນປາກເຊ ແມ່ນສືບຕໍ່ລົງຢ່າງຕໍ່ເນື່ອງ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍໃນແຕ່ລະພາກ, ແຕ່ເວລາ 19 ໂມງຂອງມື້ນີ້ເຖິງເວລາ 19 ໂມງຂອງມື້ອື່ນ, ໂດຍເລີ່ມຈາກພາກເໜືອດ້ານຕາເວັນອອກ, ຈະມີຝົນຕົກ 35 ເປີເຊັນຂອງເນື້ອທີ່, ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 21 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ຈະມີຝົນຕົກ 45 ເປີເຊັນຂອງເນື້ອທີ່, ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ແຂວງຫຼວງພະບາງ, ຫຼວງນ້ຳທາ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 22 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກ 40 ເປີເຊັນຂອງເນື້ອທີ່, ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 23 ຫາ 31 ອົງສາ. ພາກກາງ ຈະມີຝົນຕົກ 50 ເປີເຊັນຂອງເນື້ອທີ່, ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 24 ຫາ 34 ອົງສາ. ພາກໃຕ້ ຈະມີຝົນຕົກ 60 ເປີເຊັນຂອງເນື້ອທີ່, ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ ແຂວງຈຳປາສັກ, ເຊກອງ ແລະ ອັດຕະປື, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 23 ຫາ 34 ອົງສາ. ພະຍາກອນລະດັບນ້ຳຂອງຂອງເຊົ້າມື້ອື່ນ, ນະຄອນຫຼວງພະບາງ 11 ແມັດ 70, ນະຄອນຫຼວງວຽງຈັນ 8 ແມັດ 25, ປາກຊັນ 11 ແມັດ 72, ທ່າແຂກ 10 ແມັດ 92, ນະຄອນໄກສອນພົມວິຫານ 8 ແມັດ 60 ແລະ ນະຄອນປາກເຊ 9 ແມັດ 45 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ຈະຜ່ານທາງເຟສບຸກ, ຢູທູບທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.